ສຸດທ້າຍກໍພໍຊິໄດ້ກິນຢູ່ນີ້ ບັກແຂ້ງຂ້ອຍ. ຢູ່ຈັ່ງຊີ້ກໍຍັງວ່າໄຄເດ້. ຕົ້ນນີ້ອັນປູກລົງດິນ ອັນນີ້ກໍຍັງວ່າເປັນໜ່ວຍເດ້. ອັນໂຕໃສ່ກະຖາງຫັ້ນ ຂ້ອຍກໍໄປຕັດມັນຊະ ເຫຼືອໄວ້ໜ້ອຍໜຶ່ງ ກໍເຫັນຢູ່ເດ້ລະ ເປັນອັນ ເຫັນເປັນໜ່ວຍຢູ່. ອັນນີ້ນີ້ກໍຍັງແບບ ອັນນີ້ປີນີ້ປີທີສອງ ປູກໃສ່ດິນ. ຕົ້ນນີ້ປູກໃສ່ຄຸ 4-5 ປີແລ້ວ ຍັງບໍ່ເຫັນເປັນຈັກເທື່ອ. ຂ້ອຍກໍຕັດອັນນີ້ອອກຊະ ຂ້ອຍວ່າຊິຕັດຖິ້ມແລ້ວນີ້ ເພາະວ່າຂ້ອຍເຫັນຢູ່ຕົວອີກຕົ້ນໜຶ່ງມັນເປັນເນາະ ຂ້ອຍກໍຊິຕັດຕົວນີ້ຖິ້ມ ເພາະວ່າຢາກໃຫ້ຕົ້ນນັ້ນ ໝາກອັນ persimmon ມັນໃຫຍ່. ອັນນັ້ນ ບັດນີ້ຂ້ອຍລະມາເຫັນເພິ່ນ ເພິ່ນກໍຈັບຢູ່ເດ້ນີ້ເດ້ພວກເຈົ້າ. ເພິ່ນກໍຈັບໃຫ້ຂ້ອຍຢູ່ ອັນໜ່ວຍສອງໜ່ວຍ. ຂ້ອຍກໍຊິໄດ້ເອົາເພິ່ນໄວ້ກ່ອນ ເພື່ອວ່າຊິມາຈຸນເຈືອກັບຕົວນັ້ນແດ່. ອັນນີ້ເຮົາປູກຢູ່ໃນກະຖາງ ເອົາອອກຍາມໃດກໍໄດ້. ອັນນີ້ກໍພໍເປັນໜ່ວຍສອງໜ່ວຍຢູ່. ອັນນີ້ກໍດອກໄມ້ຂ້ອຍງາມໆ.